ສະບາຍດີເນາະ, ມື້ນີ້ວັນທີ 2 ເດືອນ 2 ປີ 2026 ເນາະ. ນີ້ມາຫົດເບ້ຍຢາງ, ບາງຕົ້ນນ້ອຍເນາະ ບາງຕົ້ນກໍໃຫຍ່. ປູກປີ 2023 ແລ້ວກໍແຊມປີກາຍນີ້ແດ່. ນັ້ນກໍໂຮງງານຊີມັງລ້ານຊ້າງ ຢູ່ບ້ານພູໝາກແໜ່ງ ເມືອງຄູນຄຳ ແຂວງຄຳມ່ວນເນາະ. ແດດຮ້ອນຫຼາຍ ເວລາ 11 ໂມງເຄິ່ງ. ເບ້ຍຢາງ 1600 ເນາະ, ຫາກໍໄດ້ 2 ປີປາຍ, ບາງຕົ້ນກໍປີໜຶ່ງເນາະ. ເບ້ຍນ້ອຍໆນີ້ໄດ້ເອົານ້ຳມາຫົດ, ມັນຊິຕາຍໜ້າແລ້ງ. ຖ່າຍໄວ້ເນາະ ເພື່ອເປັນບ່ອນອີງ, ຍາມມັນໃຫຍ່ມາ ມັນຊິໃຫຍ່ແບບໃດ ຕົ້ນສ່ຳໃດ. ຖ້າຕິດຕາມຕອນຕໍ່ໄປເນາະ, ຖ້າໄດ້ມາຫົດອີກກໍຊິໄດ້ຖ່າຍຄລິບວິດີໂອນີ້ໄວ້ເບິ່ງຍາມມັນອອກດອກອອກຜົນ, ຍາມໄດ້ກຣີດພຸ້ນແຫຼະ ຄວາມລຳບາກ ເປນ້ຳມາຫົດ. ມັນກະຄອກໄກ່ ຫຼືວ່າຕູບຫວັງໄວ້ອັນນັ້ນ ຊົນຮົ່ມຍາມຕັດຫຍ້າ. ນີ້ກໍຕັດຫຍ້າແລ້ວວານນີ້ເນາະ ສອງເຄື່ອງກັບລູກຊາຍ ໃຊ້ເວລາສອງມື້. ຫຍ້າບາງ ຕັດລວດເລັວ. ເອົາ ຂໍຂອບໃຈ, ວິດີໂອນີ້ກໍໄດ້ຈົບລົງແຄ່ນີ້.